ຊ່ຽວຊານເພິ່ນ ຕັດບໍ່ທຳມະດາ. ເທື່ອໜ້າຈື່ເດີ ບໍ່ຕົກໂຕເຂົາ. ປາໂຕ ໜັກບໍ່? ເອົາໄດ້ແລ້ວ 10 ໂລ. ພຣີເຊັນເຕີແບກເຕົາ ຄັກໆໆ ພີ່ນ້ອງ ພີ່ນ້ອງ ໂອ້ ໂຊກໝານແລ້ວມື້ນີ້ ຫາຢູ່ຫາກິນຕາມທຳມະຊາດ. ກຳລັງຊິເດີນທາງໄປຕັດກົກຕ່າວເດີພີ່ນ້ອງເດີ. ຝາກກົດຕິດຕາມຊ່ອງຢູທູບ ທາງຊ່ອງໄຊບໍລະເວນ. ອັນນີ້ຄືຜູ້ຊ່ຽວຊານ ຊິຕັດຕ່າວອັນນີ້ ນີ້ໆໆ ເຂົ້ານີ້ ນີ້ໆ ເຫັນບໍ່ ກົກມາ. ເຮົາໄປຫາຍິງກ່ອນບໍ? ໄປຕັດຕ່າວ ເອົາມີດ ຫອຍໄກ່ປ່າເຂຍຫຼາຍຂະໜາດ. ໂອ້ ຄັນເຮົາຢູ່ໃກ້ແນວແຖວນີ້ເນາະ ມາໃສ່ກະແຕັບນີ້ຄັກໄດ້ເລື່ອງເລີຍ ສຸດຍອດເລີຍນີ້. ໂອ້ ຫອຍໄກ່ປ່າມັນເຂຍ ລຸກດີ. ໂອ້ ຊິມີທາງຂຶ້ນຢູ່ບໍ່ເນາະ ພີ່ນ້ອງເອີຍ. ໂອ້ ໄມ້ມູນເດ້ຫັ້ນ ແມ່ນໄມ້ດູ່ລາຍບໍ່ນີ້? ຄັກໆໆ ຢູ່. ໂອ້ ເວົ້າບໍ່ໄດ້ເດ້ ບາງທີມັນລົງເຫຼືອ. ເຫັນເດ້ ຊ່ຽວຊານເພິ່ນວ່າໄມ້ມູນ ມັນຫາທາງຂຶ້ນນີ້ແຫຼະ ຊິຂຶ້ນຖືກບໍ່? ຄັນຂຶ້ນໄດ້ເລີຍ ເຂົາຕັດແລ້ວ. ໂອ້ ຜິດທາງເດ້ເນາະ. ໂອ້ ຄັນມາໃສ່ກັບດັກໜູນີ້ໄດ້ເລື່ອງແຫຼະ ນາຍພານແຈັກເອີຍ. ເສຍດາຍແຕ່ເຮົາຢູ່ໄກເດ້. ໂອ້ຍ ໂອ້ໂຫ ນາຍພານນີ້ ຊອກເບິ່ງໄມ້ດູ່ລາຍເດ້ນີ້ເພິ່ນ. ໂອ້ ຕ້ອງໄດ້ຂຶ້ນແຫຼະ ປີນຂຶ້ນໃຫ້ໄດ້ ຊິໄປຮອດ. ປ່າຊະນະ ປືນປ່າຢູ່ນີ້ເນາະ ຊອກວິທີຂຶ້ນ. ອໍ ຊ່ຽວຊານເພິ່ນ ຕັດຕ່າວບໍ່ທຳມະດາ. ຍອດນ້ອຍ. ລົງຕ່ຳໆອີກ. ວ່າ ໂອເຄ. ເຮັດໃດ ຕັດຄົນລະກົກບໍ? ຕັດຄົນລະກົກບໍ? ສາມຊິໄດ້ກິນເງິນທຳມະດາແລ້ວ ຕ່າວນີ້ກໍໄດ້ ພີ່ນ້ອງເອີຍ. ເປັນເອຟເຟັກເລີຍ. ພີ່ນ້ອງ ພີ່ນ້ອງ ເບິ່ງ ຕາເດີພີ່ນ້ອງ. ນາຍພານ ເພື່ອຊິໄດ້ກິນ ນາຍພານວ່າວິທີເອົາສາວນະ ເພາະວ່າຕັດຄົນລະກົກໄດ້ຫວາ ກົກໃຜກົກມັນ. ຕັດຍາກເຕົາອັນນີ້ ແຕ່ວ່າມັນແຊບກວ່າເຕົາອັນນັ້ນ ກວ່າເຕົາອັນຊ່າງແບບກົກພ້າວນະ. ສົມໜ້າຄົນຕັດເຕົານະ ປານນັ້ນວ່າຢາກຕໍ່ເຂົາ ເວລາຊື້ເຕົາ ຍອດ 20,000 ກໍຍັງຕໍ່ ມາຕັດເອງຕິ ກໍມາຍາກ 30 40 ລາວບໍ່ຢາກຕໍ່ແລ້ວນີ້ ບໍ່ມີຕໍ່ແລ້ວນີ້. ລຶກນີ້ ເພື່ອຊິໄດ້ກິນ. ເພິ່ນມີວິຊາເພິ່ນໄດ໋ ເພິ່ນວ່າ ຄັນຕັດບໍ່ຖືກວິທີກໍບໍ່ໄດ້ເລີຍ. ປອກຕາວພີ່ນ້ອງ ປອກຕາວ ປອກຕາວ ເອົາແຕ່ຍອດອ່ອນມັນ ວິທີທຳອ່ອນ ຍອດຕາວ. ໂອ້ ໜ້າກົວມາກເລີຍ ໂຊມໜ້ານາຍພານ. ເທື່ອໜ້າຈື່ເດີ ບໍ່ຕ້ອງຕໍ່ເຂົາ ຄັນໄປຊື້ ເຫັນແລ້ວບໍ່ ເຫັນແລ້ວບໍ່ ຄວາມຍາກຂອງມັນ. ເພື່ອຊິໄດ້ກິນ ເພື່ອຊິໄດ້ຍອດອ່ອນ ຊິທຳມະດາຕິ. ວິທີທຳອ່ອນ ວິທີທຳອ່ອນ ລອກເອົາແຕ່ຍອດອ່ອນ. ໜຽວເນາະ ຕາວນີ້ເນາະ ໜຽວແລ້ວມັນ ຄືເອີ້ນວ່າເສັ້ນໃຫຍ່ມານະ ເສັ້ນໃຫຍ່ມັນເກາະ ໂອ້ ລຶກແທ້. ໜ້າຕາເຂົ້າໄດ້ນີ້. ມັນອອກມາແລ້ວ ໂອ້ ໄດ້ຍອດໃຫຍ່ເຕີບເລີຍ. ມັນຈັກຊິເຫຼືອສ່ຳໃດແລ້ວ ປອກມາ. ຕັດຖິ້ມມັນໂລດເທິງໆຫັ້ນນະ. ເອີ ບໍ່ໄດ້ແລ້ວ ຕັດກໍ ເດ້ ພໍດີຮອດອ່ອນນະ ພໍດີບ່ອນອ່ອນມັນ. ເອີ ພໍດີແລ້ວບ່ອນນັ້ນ ມັນໂຕເຮັດ. ສຽງລົມບໍ່ ສຽງຝົນ. ເດ້ ເຂົາໄປຂາຍ ຕັດຂາຍ. ຕະຂ່າຍຍັງນ້ອຍກວ່ານີ້ອີກ. ຫຼັງຈາກຕັດແລ້ວມັນກໍຊິປະມານນີ້ລະ. ໂອ້ ອັນນີ້ກໍຍັງບໍ່ແລ້ວເດ້ ຍັງຊິໄປສ້ອມອີກເດ້ນີ້. ປະມານ 5 ໂລນີ້ແຫຼະ. ຍອດຕາວ ຈອມຜາ ຈອມຜາເລີຍ. ເອີ ປາໂຕ ໜັກບໍ່? ເຮົາເວົ້າໄດ້ແລ້ວ 10 ໂລ. ພຣີເຊັນເຕີແບກຕາວ. ມັນເລາະຍິງເຫລອ? ໂອ້ ໄປຕັດຕາວ ພໍເຮັດບົດ ມັນກໍຄັກແລ້ວນີ້. ໂອ້ ນີ້ ນີ້ ໂອ້ ງາມເລີຍ. ຄັກໆໆໆ ພີ່ນ້ອງ ພີ່ນ້ອງ. ໂອ້ ໂຊກໝານແລ້ວມື້ນີ້ ເລິກ ເລິກ. ນີ້ ເກັບປາໄດ້ ຝາກເກັບເດ້. ໂອ້ ໂຊກໝານ ໂຊກໝານ. ເຮັດບົດ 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 ເຮັດບົດ. ແຈັກ ແລ້ວເຈົ້າໄປຕັດໄມ້ມາໃຫ້ເອື້ອຍເຮັດໄມ້ຕອກໃຫ້ເດີ. ເອື້ອຍຊີ້ນແຫ້ງນະ. ເອີ ບໍ່ໄດ້ເອົາຄູ່ມາ. ໄປເອົາຄູ່ໄໝ? ອ້າວ ນາຍພານຊິໄປຕັດຕາວພາ. ພີ້ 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 ທາງຂຶ້ນພີ້. ຕັດຕາວ ທີມງານຕັດຕາວໄປພໍເຮັດ. ເອີ ມັນຊິແກ່ ມັນຊິອ່ອນຫຼາຍ ປາຫຼາຍມື້. ເຮົາຊິກິນ ເຮົາຈຶ່ງອັນນັ້ນ. ແບກໄປເລີຍ ແບກລົງ. ສຳເລັດອີກຍອດໜຶ່ງ. ໂອ້ ບູເດ້. ສຳເລັດຍອດທີສອງ ກຳລັງເດີນທາງລົງບາດນີ້. ໂອ້ຍ ເມື່ອຍເຕີບໜຶ່ງເລີຍພີ່ນ້ອງເອີຍ. ເບິ່ງໄວ້ນີ້ ຈື່ໄວ້ບາດນີ້ ຄັນວ່າຊື້ຕາວແລ້ວ ເອີ ບໍ່ຕ້ອງຕໍ່ເຂົາຫຼາຍ. ເຫັນແລ້ວບໍ່ ບັດມາຕັດເອງນີ້ ເພື່ອຊິໄດ້ຍອດໜຶ່ງໃຊ້ເວລາຕັ້ງ 30 ນາທີພຸ້ນ ເພື່ອຂຶ້ນໄປອີກ. ໂອ້ ພໍດີວ່າໃຊ້ເວລາຊົ່ວໂມງໜຶ່ງ ຈຶ່ງໄດ້ຍອດໜຶ່ງ. ໃຊ້ພະລັງງານເຜົາຜານບໍ່ແມ່ນງ່າຍນີ້. ອຸ້ຍຢາ ໂອ້ ລົງຈາກຜາ ຫົວດິນ ຫົວຕີນພູ ຫົວຕີນຜາ ເລິກໆ ພີ່ນ້ອງ. ຫຼັງຈາກໃຊ້ເວລາຕັດຕາວເກືອບ 2 ຊົ່ວໂມງ ກໍໄດ້ສອງຍອດເນາະ ກໍຊິປະມານນີ້ລະ. ຕາວກໍເບົາຄັກເດ້ ຍອດໃຫຍ່ຂະໜາດເລີຍ. ງາມຫຼາຍ ຄັກຫຼາຍ ຄັກຫຼາຍ ຍອດຕາວ. ຜົນງານ ມື້ແລງຊິເຮັດແກງຍອດຕາວສູ່ກິນ ຕິດຕາມຜົນງານໄປນຳກັນ.